ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ ທາງຝັ່ງໄທຝັ່ງລາວພີ່ນ້ອງເອີຍ. ມື້ນີ້ຜົມເຫັນຄລິບຄລິບໜຶ່ງເນາະພີ່ນ້ອງເນາະ ຂອງບ່າວດອນເນາະ ເພິ່ນປຽບທຽບການໃຊ້ງານຂອງເຄື່ອງນວດເຂົ້າ ເຄື່ອງປັ່ນເຂົ້າເນາະພີ່ນ້ອງເນາະ ແລະກະຈັກພີ່ນ້ອງເອີຍ ຈັກຂອງຈີນ ແລະກະຂອງໄທເນາະ. ມື້ນີ້ບ່າວກ້ອງໄດ້ນຳຄລິບຂອງລາວມາໃຫ້ພີ່ນ້ອງໄດ້ນຳເບິ່ງນຳກັນເນາະ ແລະບ່າວກ້ອງກໍໄດ້ປຽບທຽບ ໂອ້ຍ ພີ່ນ້ອງເອີຍ ມັນຕ່າງກັນກັບຟ້າກັບເຫວເລີຍເນາະ ຄວາມແຕກຕ່າງກັນ ແລະກະໄລຍະການໃຊ້ງານກະກາຣັນຕີຕ່າງນານາເນາະ ລອບຕ່າງໆນານາ ແລະກະການແບບ ໂອ້ ຄວາມປະຢັດ ຫຼາຍໆຢ່າງຫຼາຍໆແນວ ແຕ່ວ່າເຄື່ອງຈັກໄທມັນແພງເນາະພີ່ນ້ອງເນາະ. ບາງຄົນງົບໜ້ອຍເນາະ ກໍຄືຊິເອົາເຄື່ອງຈີນ ເພາະວ່າເນາະ ເຄື່ອງຈັກໄທເນາະ ເຄື່ອງໜຶ່ງເນາະ ເກືອບໄດ້ເຄື່ອງຈີນສາມເຄື່ອງນະພີ່ນ້ອງເອີຍ. ຄົນລາວເຮົາບາງຄົນເພິ່ນບໍ່ມີຕົ້ນທຶນເນາະ ຫຼືວ່າບ່າວກ້ອງບໍ່ມີຕົ້ນທຶນ ຕົ້ນທຶນພໍມີເລັກໆນ້ອຍໆສ່ຳນີ້ ຫຼືວ່າລາຄາທີ່ຊື້ໄປນີ້ມັນແພງເກີນ ກໍບໍ່ຮູ້ເນາະ. ແຕ່ວ່າໃນບ້ານເຮົາເນາະ ເພື່ອຊິມາຮອດບ້ານເມືອງເຮົາມັນກະໄກເນາະ ກະໄດ້ລາຄາແສນໜຶ່ງ ກະຄືວ່າເອົາມາເບິ່ງດູແລເອງອີກເນາະພີ່ນ້ອງເນາະ ກະພໍໄດ້ນຳໃຊ້ເນາະພີ່ນ້ອງ. ດຽວມາເບິ່ງຄລິບຂອງບ່າວດອນ ລາວປຽບທຽບການໃຊ້ງານເຄື່ອງຈັກຂອງຄູໂບຕ້າບໍເນາະ ຄູໂບຕ້າກັບເຄື່ອງຈັກຈີນເນາະ. ເຄື່ອງຈັກຈີນນີ້ມັນຊິກິນນ້ຳຫຼາຍເນາະ ກະຄືໝໍ້ນ້ຳນີ້ ສ່ຳຊິຂົນໃສ່ນະ ມັນແຫ້ງເລັວເນາະ ເພາະວ່າການນຳໃຊ້ຂອງອັນນີ້ມັນກະຄືວ່າແຫຼະ ເຄື່ອງມັນກະບໍ່ຄ່ອຍປານໃດເນາະພີ່ນ້ອງເນາະ. ແຕ່ວ່າເຮົາຮູ້ຈັກວ່າການໃຊ້ງານຂອງເຄື່ອງໄທ ຫຼາຍໆຄົນກໍຢາກໃຊ້ຂອງໄທເບິດພຸ້ນແຫຼະເນາະ ເຄື່ອງຈັກເຄື່ອງຫຍັງກໍໄດ້ ເພາະວ່າເຄື່ອງມັນດີ. ແຕ່ເວົ້າເລື່ອງເຄື່ອງນວດນີ້ ມັນຊິເປັນຂອງສິງເປືອຍເນາະ ສິງເປືອຍເຄື່ອງຈີນເນາະ ທີ່ລາວປຽບທຽບ ແລ້ວຈຳໂບ້ນີ້ຊິເປັນເຄື່ອງຂອງຄູໂບຕ້າເນາະ ເປັນຂອງໄທເນາະພີ່ນ້ອງເນາະ. ດຽວລາວປຽບທຽບກັນ ດຽວເຮົາຈັ່ງມາເບິ່ງ ແລະມາໃຫ້ຄວາມຄິດເຫັນນຳກັນເລັກໆນ້ອຍໆເດີພີ່ນ້ອງເດີ. ພີ່ນ້ອງໃຫ້ຄຳແນະນຳບ່າວກ້ອງນຳເດີພີ່ນ້ອງເດີ. ດຽວໄປເບິ່ງຄລິບນຳກັນພີ່ນ້ອງ ຄລິບສັ້ນໆດອກເນາະ ບ່າວກ້ອງຫາມາໃຫ້ພີ່ນ້ອງໄດ້ເບິ່ງ. ໂອ້ ແຕ່ວ່າໂອເຄເລີຍ ບ່າວດອນລາວໃຫ້ຄຳແນະນຳໂຄດດີເລີຍເນາະ ແລ້ວກະໃຫ້ຄວາມເຂົ້າໃຈຫຼາຍໆມຸມເນາະ ໃຫ້ບ່າວກ້ອງເນາະ. ຖ້າວ່າມີໂອກາດເນາະ ໄດ້ທຶນໄດ້ຮອນເນາະ ບ່າວກ້ອງກໍຊິໄປຍົກເຄື່ອງອອກເນາະ ເອົາເຄື່ອງຄູໂບຕ້າເຂົ້າມາໃຊ້ ເພື່ອນຳໃຊ້ມັນຊິສະດວກສະບາຍ ລົດຕົ້ນທຶນ ປະຢັດນ້ຳມັນຕ່າງໆນານາເນາະ. ເອົາ ໂອເຄ ດຽວພີ່ນ້ອງໄປເບິ່ງນຳກັນເນາະ ວ່າເປັນຈັ່ງໃດເນາະ ຄລິບຂອງບ່າວດອນເນາະ ພີ່ນ້ອງເນາະ ໄປເບິ່ງນຳກັນເລີຍ. ນ້ຳນີ້ກໍປ່ອຍອອກເລີຍເນາະ. ຄລິບນີ້ຊິມາປຽບທຽບກັນໝັດຕໍ່ໝັດເນາະ ລະຫວ່າງຈັກໄທກັບຈັກຈີນພີ່ນ້ອງ ວ່າມັນແຕກຕ່າງກັນຈັ່ງໃດເນາະພີ່ນ້ອງເນາະ. ກະເອົາມາເບິ່ງເລີຍເນາະ ຄືຈັກໄທເຮົານີ້ ໂອ້ ສຽງເໜັມພີ່ນ້ອງເອີຍ ເໜັມແບບກຳລັງຕີເນາະ ກຳລັງຕີຄ່ອຍໆ ກະສາມາດອັນນີ້ໄດ້ເນາະ. ແຕ່ວ່າປຽບທຽບຂອງຈີນ ໂອ້ ສຽງລ່າງແຮງພີ່ນ້ອງເນາະ ກະຄືເຫັນໃນວິດີໂອນີ້ພີ່ນ້ອງເອີຍ. ຈັກໄປເຕີມນ້ຳເນາະ ນີ້ຈັກໄທເຮົານີ້ ຄືພົນເຂົ້ານີ້ ລ້ານນີ້ປະມານ 200 ປາຍສອບເນາະ ເຕີມຈອກດຽວເນາະພີ່ນ້ອງ. ກ່ອນເຮົາຊິໃຊ້ຈັກນີ້ ກ່ອນເຮົາຊິອັນນີ້ ເຮົາເປີດຝາບໍ່ ນ້ຳມັນມີຢູ່ບໍ່ ເຮົາກໍເຕີມໃສ່ຈອກດຽວ ແລ້ວເລີຍພີ່ນ້ອງ. ແຕ່ວ່າຈັກຈີນນີ້ ໂອ້ ພົນນ້ຳໃສ່ຄືເຫັນໃນຄລິບນັ້ນພີ່ນ້ອງເອີຍ ພົນໃສ່ ໂອ້ ຈົນຈູບມາໃນເຊພຸ້ນນະ ນ້ຳໃນໜອງແຖວນັ້ນ ຈົນອັນນີ້ ຄັນວ່າອັນນີ້ນະ ແບບທໍລະມານແຮງເນາະ. ແຕ່ວ່າຂ້ອຍຄິດຖືກແຫຼະ ທີ່ວ່າຂ້ອຍເລືອກຈັກໄທເນາະພີ່ນ້ອງ ກໍຄືມັນສະດວກສະບາຍອີ່ຫຼີພີ່ນ້ອງ. ຄືແບບນ້ຳມັນຂອງນ້ຳມັນເຄື່ອງກໍບໍ່ມີຊຶມ ບໍ່ມີຫຍັງເນາະ ຈັກກະເໜັມສະບາຍພີ່ນ້ອງ. ອັນນັ້ນຍັດເຂົ້າມາເມື່ອຍໆ ຍັງຊິລົງມາເຕີມນ້ຳອີກນະ ເຕີມນ້ຳຫຍັງອີກເນາະ. ອັນນີ້ຍັດເຂົ້າມາປ່ຽນກັນກະສອງຄົນ ເຮົາກະມານັ່ງສະບາຍ ມີແຕ່ທ່ຽວເບິ່ງ ເບິ່ງແຕ່ຂີ້ຝຸ່ນອີ່ຫຍັງບໍ່ໃຫ້ມັນເຂົ້າອັນນີ້ ກັບເບິ່ງນ້ຳມັນຫັ້ນແຫຼະເນາະ ມັນກະບໍ່ໄດ້ຍາກພີ່ນ້ອງເອີຍເນາະ. ຈັກຈີນນີ້ ໂອ້ ປຽບທຽບໃສ່ກັນນະ ມັນດີຫຼາຍເທົ່າເນາະ ກໍຄືເວົ້າເນາະພີ່ນ້ອງ. ລາຄາໂຕນີ້ກໍສາມເທົ່າຂອງຈັກຈີນເນາະ ຈັກຈີນປະມານໜ່ວຍລະ 20,000 ໝໍນີ້ພັດ 70,000 ປາຍເນາະພີ່ນ້ອງ. ຊື້ໝໍນີ້ໄດ້ອັນໜຶ່ງ ຊື້ຈັກຈີນໄດ້ສາມເຄື່ອງເນາະ ໝໍນີ້ເຄື່ອງດຽວ ຊື້ຈັກຈີນໄດ້ສາມເຄື່ອງ ໝໍນີ້ເນາະ ລວມໄປກະສົມລາຄາມັນຫັ້ນເນາະພີ່ນ້ອງເນາະ ຄຸ້ມຄ່າສົມລາຄາຫັ້ນແຫຼະເນາະ. ຄັກອີ່ຫຼີພີ່ນ້ອງ ເລືອກຖືກເດ້ ຂ້ອຍເລືອກຖືກເດ້ ທີ່ຂ້ອຍໃຊ້ຂອງໄທເນາະ ຖືວ່າມັນຄືຊິຄຸ້ມຄ່າຢູ່ເນາະ. ໂອ້ ຈັງຫວະແກງກໍໄດ້ເນາະ. ຕອນນີ້ກໍເລີ່ມເນາະພີ່ນ້ອງ ເຮົາກໍຢາກຊຸ່ມແດ່ພີ່ນ້ອງເອີຍ. ພີ່ນ້ອງເບິ່ງແລ້ວ ພີ່ນ້ອງຄິດເຫັນຈັ່ງໃດເນາະ? ຄືວ່າ ໂອ້ ບ່າວດອນລາວໃຫ້ຄຳແນະນຳດີ ແລ້ວກໍໄປປຽບທຽບການໃຊ້ງານຂອງເຄື່ອງຈັກເນາະ ຂອງຄູໂບຕ້າ ແລ້ວກໍເຄື່ອງຈີນ ແຕ່ວ່າເຄື່ອງນວດເຂົ້າເນາະ ມັນກໍເປັນຂອງໄທຢູ່ແລ້ວເນາະພີ່ນ້ອງເນາະ ເພາະວ່າຫຼາຍໆຄົນຢາກນຳໃຊ້ເນາະ ນຳໃຊ້ຂອງໄທຢູ່ແລ້ວ ຊິງເປືອຍກໍເປັນຂອງໄທເນາະພີ່ນ້ອງເນາະ ຈຳໂບ້ກໍເປັນຂອງໄທ ເພາະວ່າຄຸນນະພາບການໃຊ້ງານຂອງເຫຼັກຕ່າງໆນານາເນາະ ເຫຼັກມັນໜາ ເຫຼັກມັນແຂງເນາະ ແລ້ວເຄື່ອງປະກອບຕ່າງໆນານາມັນລຽບຮ້ອຍເນາະ ມັນບໍ່ຂຸຂະງ່າຍ ການໃຊ້ງານໄລຍະຍາວເນາະພີ່ນ້ອງເນາະ ກໍຄືວ່າໂອເຄ ຖ້າເຮົາໃສ່ລະບົບການດູແລຕ່າງໆນານາດີໆເນາະ ມັນກໍໃຊ້ໄດ້ຍາວນານຄືກັນເນາະພີ່ນ້ອງເນາະ. ມັນກໍຂຶ້ນກັບການຄົນທີ່ເອົາໃຈໃສ່ການຮັກສາຕ່າງໆນານາ ເບິ່ງເຈລະບວກເຈລະບີ ບາງຄົນກໍວ່າເນາະ ຄືຂອງບ່າວກ້ອງເນາະ ຫຼາຍໆຄົນກໍໃຫ້ຄຳແນະນຳເນາະ ຊື້ອັນ ອີ່ຫຍັງ ສະເປສີດກັນສະໜິມເນາະ ກໍຂອບຄຸນຫຼາຍໆເດີພີ່ນ້ອງເດີ ເພາະວ່ານີ້ ຄຳວ່າມີໂອກາດເນາະພີ່ນ້ອງເນາະ ຫຼືວ່າມີຕົ້ນທຶນ ບ່າວກ້ອງກໍຊິຍົກເຄື່ອງຈີນນີ້ອອກເລີຍເນາະ ເພາະວ່າເຄື່ອງຈີນຮູ້ວ່າມັນສະຕາດງ່າຍຢູ່ ແຕ່ວ່າມັນກໍ ລະບົບການໃຊ້ງານຕ່າງໆນານາ ໄລຍະຍາວມັນຊິສໍ້ວຸ່ນວາຍເນາະ ເພາະວ່າເຄື່ອງຈີນມັນກໍ ພີ່ນ້ອງຄົງຊິຮູ້ກັນເນາະ ເຄື່ອງຈີນເນາະ ຈີນມັນກໍຄື ເຮົາຊິໄປປຽບທຽບກັບຂອງໄທ ມັນກໍ ໂອ້ ມັນກໍແຕກຕ່າງກັນຫຼາຍເນາະພີ່ນ້ອງເນາະ. ຖ້າວ່າເຮົາປຽບທຽບ ຖ້າວ່າເຮົາເລືອກໄດ້ຈິງໆ ແລ້ວກໍມີຕົ້ນທຶນຈິງໆເນາະ ຜູ້ໃດກໍຢາກໄດ້ຂອງໄທເບິດເນາະ ນະ ແຕ່ວ່າໂອເຄຢູ່ ບ່າວກ້ອງຍັງໄດ້ເຄື່ອງນວດເຂົ້າເປັນຂອງໄທ ແຕ່ວ່າເຄື່ອງຈັກນັ້ນເປັນຂອງຈີນ ກໍຍັງວ່ານຳໃຊ້ ຂໍໃຫ້ໄປຕໍ່ຍອດສາກ່ອນປີນີ້ເນາະພີ່ນ້ອງເນາະ ເພາະວ່າເຮົາກໍຢາກໄດ້ຂອງໄທຫັ້ນແຫຼະ ແຕ່ວ່າມັນຕົ້ນທຶນມັນກໍແພງເນາະພີ່ນ້ອງເນາະ ບໍ່ຮູ້ວ່າຊື້ແພງຫຼືຊື້ບໍ່ແພງເນາະພີ່ນ້ອງ. ຫຼາຍໆຄົນເພິ່ນໃຫ້ຄວາມຄິດເຫັນຄືດຽວກັນເບິດເນາະ ຄືວ່າມັນແພງເພິ່ນວ່າເນາະ ບ່າວກ້ອງຊື້ແພງຫຼາຍເນາະ ປົກກະຕິນີ້ຊິງເປືອຍມັນບໍ່ໄດ້ແພງຂະໜາດນີ້ ເພິ່ນວ່າມັນຕົກລຸ້ນແລ້ວເພິ່ນວ່າເນາະ ແຕ່ວ່າການໃຊ້ງານຂອງເຂົາເຈົ້າໄລຍະ 2-3 ປີພີ່ນ້ອງເອີຍ ນີ້ຄືວ່າມັນຍັງໂອເຄຢູ່ ແຕ່ວ່າເຂົາເຈົ້າບໍ່ໄດ້ຄ່ອຍດູແລນະ ບໍ່ໄດ້ຄ່ອຍດູແລ ເຂົາເຈົ້າປະຖິ້ມ ມັນບໍ່ມີຄົນເບິ່ງ ເຂົາເຈົ້າໄປເຮັດວຽກເຮັດງານເບິດ ລູກເຕົ້າກໍໄດ້ ມີຜູ້ເຖົ້າສອງຄົນທີ່ບ່າວກ້ອງໄປເອົານະເນາະ. ແລ້ວກໍເຄື່ອງນີ້ກໍຄືວ່າມັນໂອເຄຢູ່ເນາະ ແຄ່ວ່າມັນສະຕອກສະຕາດກໍງ່າຍຢູ່ເນາະ ແຄ່ວ່າຕອນທີ່ເຮົາຊິໄປນຳໃຊ້ພຸ້ນແຫຼະ ວ່າມັນຊິເປັນແນວໃດເນາະ ວ່າມັນຊິໃຊ້ງານໄດ້ປົກກະຕິບໍ່ເນາະ ຫຼືແນວໃດເນາະ ເພາະວ່າບ່າວກ້ອງກໍຢາກລອງໄປໃຊ້ງານຢູ່ ຂໍໃຫ້ມັນຮອດເລັວໆເນາະ ປີນີ້ຂໍໃຫ້ມີງານຫຼາຍໆ ວຽກຫຼາຍໆເນາະພີ່ນ້ອງເນາະ ພໍຊິໄດ້ທຸນ. ທຶນກັບມາເນາະ ບໍ່ໄດ້ຄິດເຫັນກັບເລື່ອງກຳໄລດອກ ຂາຍແຕ່ທຶນເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ແລ້ວກະໃກ້ຊິຮອດມື້ໃຊ້ງານອີ່ຫຼີພຸ້ນແຫຼະ ຈັ່ງຊິເຊັກດີໆເນາະພີ່ນ້ອງເນາະ ຈັ່ງຊິໄດ້ບົວລະບັດຕ່າງໆນານາ ເຮັດໃຫ້ມັນດີໆເນາະ ຫຼືວ່າແລ້ວວຽກແລ້ວງານ ຈັ່ງຊິອະນາໄມເນາະ ທຳຄວາມສະອາດຕ່າງໆນານາ ຊ່ອງມຸມຕ່າງໆ. ບາງຄົນກະເພິ່ນບອກໃຫ້ປ່ຽນຮັງເຜິ້ງ ເພິ່ນວ່າປ່ຽນຮັງເຜິ້ງຂ້າງໃນວ່າພີ່ນ້ອງ ຮັງເຜິ້ງເນາະ. ດຽວລອງໃຊ້ເບິ່ງສາກ່ອນພີ່ນ້ອງເອີຍ ປີນີ້ເນາະ ປີໜ້າ ຖ້າວ່າໄດ້ອີ່ຫຼີເນາະພີ່ນ້ອງເນາະ ຖ້າວ່າໝານອີ່ຫຼີເນາະ ຖ້າວ່າໄດ້ແບບພໍໄດ້ຕົ້ນທຶນຊ່ຳຊື້ມາ ແລ້ວກະຊິໄປອອກເຄື່ອງໃໝ່ເນາະ ເຄື່ອງໃໝ່ ເຄື່ອງຈັກໄທຄູໂບຕ້ານີ້ປະມານ 6-7 ໝື່ນ ຢູ່ໄລຍະນີ້ພີ່ນ້ອງ ຢູ່ໄລຍະນີ້ເນາະ ຢູ່ໄລຍະນີ້. ແຕ່ວ່າເຮົາ ການໃຊ້ງານເຮົາມັນກະຍັງໂອເຄເນາະ ເພາະວ່າຂອງເຄື່ອງຈັກໄທນະ ມັນຈັ່ງໃດ ເຄື່ອງມັນລອຍນະພີ່ນ້ອງ ຂອງມັນແທ້ນະ ການໃຊ້ງານໄລຍະຍາວ ມັນບໍ່ຄ່ອຍໄດ້ສໍ້ໄດ້ສົນປານໃດຫັ້ນນະ. ແຕ່ວ່າຄົນທີ່ນຳໃຊ້ຂອງໄທຈິງໆ ເຂົາເຈົ້າຊິຮູ້ເນາະ ແຕ່ວ່າຜູ້ໃດຢາກໃຊ້ເບິດຫັ້ນແຫຼະຂອງໄທ ແຕ່ວ່າເຮົານຳໃຊ້ຂອງຈີນເນາະ ກະຍ້ອນວ່າເຮົາມີງົບໜ້ອຍເນາະພີ່ນ້ອງເນາະ. ແຕ່ວ່າເຮົາມີງົບໜ້ອຍແລ້ວມັນກະຕ້ອງໄດ້ນຳໃຊ້ຈັ່ງຊີ້ເນາະ ແຕ່ວ່າມີງົບຫຼາຍ ແຕ່ວ່າມີເງິນງົບປະມານຊື້ໄດ້ກະຊື້ໄປເນາະພີ່ນ້ອງເນາະ. ແຕ່ວ່າເຮົາມັນມີສ່ຳນີ້ ອົດເອົາສາກ່ອນເນາະພີ່ນ້ອງເນາະ. ຢາກເຮັດໃຫ້ມັນອີ່ຫຼີອີ່ຫຼໍພຸ້ນແຫຼະ ແຕ່ວ່າບາງຄົນເຮົາແບບມັນບໍ່ມີຕົ້ນທຶນເນາະ ບາງຄົນເຂົາເຈົ້າມີຕົ້ນທຶນຈິງໆ ເຂົາເຈົ້າກະເຮັດໄດ້ເນາະພີ່ນ້ອງເນາະ. ແມ່ນບໍ່? ກະຄືບ່າວດອນລາວປຽບທຽບຫັ້ນແຫຼະ ເຄື່ອງຈັກຈີນກັບເຄື່ອງຈັກໄທ ໂອ້ຍ ກາຣັນຕີການໝູນລອບຂອງມັນ ໂອ້ ຂອງໄທນີ້ຄັກຂະໜາດ ນຸ້ມນິ້ມເລີຍເນາະ. ແລ້ວກະໝໍ້ນ້ຳຕ່າງໆນານາ ບໍ່ໄດ້ແຫ້ງງ່າຍເນາະ. ບ່າວກ້ອງກະເບິ່ງ ໂອ້ ລະອຽດເລີຍ ລາວກະໃຫ້ຄຳແນະນຳເນາະ. ເພາະວ່າເຄື່ອງນີ້ເຂົາເຈົ້າເອີ້ນເຄື່ອງ 22 ບໍເນາະ ເຄື່ອງ 22 ນີ້ເຄື່ອງຈັກຈີນນີ້ພີ່ນ້ອງເອີຍ. ແຕ່ບ່າວກ້ອງກະຍັງບໍ່ໄດ້ເຂົ້າໃຈການໃຊ້ງານຂອງມັນດອກເນາະ ເພາະວ່າກຳລັງຊິໄດ້ມາຈັບ. ແຕ່ກ່ອນນະ ບ່າວກ້ອງເຄີຍໄປນຳລົດປັ່ນເຂົ້າ ນວດເຂົ້າຢູ່ຝັ່ງໄທປະມານ 2 ປີເນາະ ໄປ 2 ປີເນາະ ໄປໄລຍະປະມານ 2 ອາທິດ 3 ອາທິດ 2 ອາທິດເນາະ 2 ອາທິດ ແລະ 2 ອາທິດໜ້ອຍໆນີ້ພີ່ນ້ອງເອີຍ. ແຕ່ລະປີພໍ່ລາວຊິໂທເອົາເນາະ ບ່າວກ້ອງກະໄປນຳລາວເນາະ ໄປແຖວບ້ານນອກບ້ານນາແຫຼະພີ່ນ້ອງ ໄປຕະຫຼອດ ລາວພາໄປແຕ່ດຶກໆພຸ້ນແຫຼະ ຈົນຮອດ ບາງທີກະຮອດ 4-5 ທຸ່ມ ບາງເທື່ອຊິກັບມາ ແລ້ວກະຕື່ນຕີ 5 ຕີ 4 ຕີ 5 ຕຽມໂຕໄປເນາະ. ໂອ້ຍ ເມື່ອຍຫຼາຍ. ແຕ່ວ່າຕອນນັ້ນນັ້ນຊິເປັນລົດແບບລົດຫົກລໍ້ບໍ ລົດອີ່ຫຍັງນະພີ່ນ້ອງ ແຄ່ວ່າເຮົາປ່ຽນແກນມັນຊື່ນັ້ນນະ ປ່ຽນແກນສູບເຂົ້າຊື່ເນາະ ຈາກປົກກະຕິມັນຊິເຮັດໃຫ້ລົດເດີນເນາະ ເຮັດໃຫ້ລົດເດີນເຄື່ອນໄດ້ ແຕ່ວ່າເຮົາປ່ຽນແກນ ຍ້າຍແກນມາເປັນປັ່ນເຂົ້າ ເປັນນວດເຂົ້າຫັ້ນນະ ທີ່ບ່າວກ້ອງເຄີຍໄປເຮັດແຕ່ກີ້ນະ ຕອນນັ້ນນະ. ເອົາ ເປັນປະມານຫຼາຍປີແລ້ວແຫຼະ ຊ່ວງວ່າຫັ້ນເນາະ ອາວລາວກະຊື້ມາ ອາວບ່າວກ້ອງເນາະ ທີ່ຢູ່ບ້ານບ່າວກ້ອງ ລາວກະເພິ່ງຂາຍອອກ 200,000 ເນາະພີ່ນ້ອງເນາະ. ຄືວ່າຢູ່ບ້ານເຮົາເຄື່ອງປັ່ນເຂົ້າມັນແພງເນາະ ຄືປັດຈຸບັນນີ້ເນາະ ຄືບ່າວດອນເນາະ ລາວກະຍັງໄປຊື້ຢູ່ໃນອັນເຊໂນ ຢູ່ແຂວງສະຫວັນນະເຂດເນາະພີ່ນ້ອງເນາະ ທີ່ຄລິບບ່າວກ້ອງເອົາລົງນີ້ ເຄື່ອງປັ່ນລາວນະຄືວ່າຢ້ຽມຫຼາຍເນາະ ຈຳໂບ້ນະພີ່ນ້ອງເນາະ. ບໍ່ຮູ້ວ່າຈັກຟຸດເນາະ ຂອງລາວປະມານ 4 ຟຸດ 5 ຟຸດບໍເນາະ ປະມານນີ້ແຫຼະ ຄິດວ່ານະພີ່ນ້ອງເນາະ. ຫຼາຍຄົນເພິ່ນກະ ໂອ້ ຕິດຕາມ ຄົນຕິດຕາມລາວຫຼາຍເນາະ ບ່າວດອນເນາະ ລາວໃຫ້ຄວາມເຂົ້າໃຈດີເນາະພີ່ນ້ອງເນາະ ລາວໃຫ້ຄຳແນະນຳຕ່າງໆນານາ ຄືຄລິບນີ້ແຫຼະ ບ່າວກ້ອງກະຮູ້ຫຼາຍໆຢ່າງຂອງລາວເນາະ ເພາະວ່າເຮົາກະຢາກສຶກສາທາງດ້ານນີ້ຢູ່ແລ້ວເນາະພີ່ນ້ອງເນາະ. ພໍຮູ້ແລ້ວເຮົາກະຊິໄດ້ເອົາໄປແກ້ໄຂໃນຈຸດທີ່ມັນບົກຜ່ອງ ທີ່ມັນເສຍ ທີ່ມັນຊິແກ້ໄຂໄດ້ໃນຊ່ວງເຮົາເຮັດເນາະ. ຖ້າວ່າອັນໃດມັນສໍ້ ເຮົາກະພໍຊິໄດ້ຕຽມໄວ້ເນາະພີ່ນ້ອງເນາະ ເພາະວ່າເຮົາກະຍັງບໍ່ຮູ້ວ່າໃນມື້ໃຊ້ງານຈິງມັນຊິເປັນແນວໃດ ແຕ່ວ່າເຮົາກະຊິພະຍາຍາມ ເພາະວ່າເຮົາຊື້ມາກະພໍໄດ້ມີແນວເຮັດແນວຫາພີ່ນ້ອງເອີຍ. ບ້ານເຮົາຖ້າວ່າມີແນວເຮັດແນວຫາມັນກະໂອເຄໄດ໋ເນາະ ຖ້າວ່າບໍ່ມີແນວເຮັດແນວຫານີ້ ໂອ້ ຈົບເລີຍບ້ານເຮົານີ້ພີ່ນ້ອງເອີຍ. ພີ່ນ້ອງເຊື່ອບໍ່? ບາງຄົນນີ້ມາເຮັດວຽກເຮັດງານເນາະ ກັບມາບ້ານ ໂອ້ ບໍ່ມີຫຍັງເຮັດວະ ໂອ້ ກັບໄປເຮັດວຽກເຮັດງານອີກກ່ອນ. ບໍ່ແມ່ນວ່າບ່າວກ້ອງບໍ່ຢາກໄປເນາະ ຢາກໄປຄືກັນເນາະ ແຕ່ວ່າຖ້າວ່າເຮົາມີວຽກເຮັດງານເຮັດຢູ່ບ້ານເຮົາໃນຕາມລະດູການຕ່າງໆນານາ ຄືລະດູການເກັບກ່ຽວເນາະ ລະດູການເກັບກ່ຽວກະປັ່ນເຂົ້າປັ່ນນ້ຳເນາະ ນວດເຂົ້ານວດນ້ຳ. ຖ້າວ່າໃນອະນາຄົດເປັນໄປໄດ້ເນາະ ບ່າວກ້ອງກະຊິຫາແນວຕໍ່ຍອດຕ່າງໆນານາ ຄ້າຂາຍໃນບ້ານໃນເມືອງເຮົານີ້ ວ່າບ້ານເມືອງເຮົາຕ້ອງການອີ່ຫຍັງ. ແຕ່ວ່າຖ້າກ່ອນເນາະພີ່ນ້ອງເນາະ ໃຫ້ເຮັດໄປທີລະຢ່າງເນາະ ຢາກເຮັດໄປທຸກຢ່າງຫັ້ນແຫຼະ ແຕ່ວ່າຊິເອົາທີລະຢ່າງສາກ່ອນ. ປີນີ້ເອົາອັນນີ້ໃຫ້ມັນລອດກ່ອນພີ່ນ້ອງເນາະ. ເອົາ ໂອເຄພີ່ນ້ອງ ຂອບຄຸນຫຼາຍໆທີ່ໃຫ້ການຕິດຕາມຮັບຊົມເນາະ. ລູກສາວວ່າຢາກເຂົ້າກ້ອງນຳ ມາພີ້ດູ ໃຫ້ເຂົ້າມາ. ສະບາຍດີກ່ອນເລັວ. ສະບາຍດີ. ສະບາຍດີ. ລູກສາວພີ່ນ້ອງເອີຍ ແພງຫຼາຍ ຮ້ອນຫຼາຍພີ່ນ້ອງເອີຍ. ຄືວ່າມື້ນີ້ກໍມາຈາກສວນເນາະ ຫຼືອີກບໍ່ຫຼາຍເດືອນພີ່ນ້ອງ ດຽວເຮົາຊິໄດ້ອອກວຽກອອກງານນຳກັນເນາະ. ດຽວພີ່ນ້ອງໄດ້ໄປຕິດຕາມຮັບຊົມເບິ່ງນຳກັນເລີຍວ່າມັນຈະເປັນຈັ່ງໃດໃນມື້ທີ່ເຮົາໄປໃຊ້ງານຈິງເນາະພີ່ນ້ອງເນາະ. ເອົາ ໂອເຄພີ່ນ້ອງ ດຽວໄປເບິ່ງຕິດຕາມຄລິບ ແລະໃຫ້ກຳລັງໃຈບ່າວກ້ອງນຳແດ່ເດີພີ່ນ້ອງເດີ. ຝາກກົດຕິດຕາມພໍ່ໆແມ່ໆ ໃຫ້ກົດຕິດຕາມບ່າວກ້ອງແດ່ເດີ ໃຫ້ກຳລັງໃຈເລັກໆນ້ອຍໆ ພໍໄດ້ມີລາຍໄດ້ໃຫ້ລູກຊື້ຂະໜົມໄປໂຮງຮຽນເດີພີ່ນ້ອງເດີ. ເອົາ ໂອເຄພີ່ນ້ອງເອີຍ ຂອບຄຸນຫຼາຍໆຄັບ ບາຍບາຍ.